ອນນ້ອງໃໝ່ເນາະ ຫຼືວ່າບ້ານນ້ອງໃໝ່ ພີ່ນ້ອງເອີຍເນາະ. ໂຈ້ ພີ່ນ້ອງເອີຍເນາະ ໄປຊື້ເຄື່ອງເນາະ ແລ້ວກໍກັບທີມງານບ່າວເຈັບ ພີ່ນ້ອງເນາະ ໄປຊ່ອຍເພິ່ນດອກ ສາວນິດກໍໄດ້ ຊ່ອຍກັນ ຊ່ອຍເຫຼືອກັນ ພີ່ນ້ອງເອີຍເນາະ. ຄັນຊິວ່າທາງບ່າວເຈັບເອງເພິ່ນກະຊ່ອຍຢູ່ ກໍແຕ່ວ່າຢ້ານບໍ່ທ່ວງບໍ່ທັນນີ້ແຫຼະ ພີ່ນ້ອງເອີຍເນາະ. ແລ້ວກະຊິມາມອບເລີຍໃຫ້ທາງຄອບຄົວເພິ່ນເນາະ ທາງນ້ອງໃໝ່ເພິ່ນ ພີ່ນ້ອງເອີຍເນາະ. ພີ່ນ້ອງ ກ່ອນອື່ນກໍກັບທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດ ພີ່ນ້ອງເນາະ. ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ມາພົບພໍ້ກັນມື້ນີ້ເນາະ ສາວນິດກໍໄດ້ໄປຊື້ເຄື່ອງນີ້ແຫຼະເນາະ ມາມອບໃຫ້ທາງນ້ອງໃໝ່ເນາະ ເປັນທຶນທາງຜູ້ໃຫຍ່ໃຈດີ ທາງບ່າວເຈັບ ພີ່ນ້ອງເນາະ. ກໍເລີຍວ່າຊ່ອຍເຫຼືອກັນກັບເພິ່ນເນາະ ໄປຊື້ເຄື່ອງຊື້ຂອງມາເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ແລ້ວກໍຊິມອບໄປທາງຄອບຄົວນ້ອງໃໝ່ເພິ່ນ ພີ່ນ້ອງເນາະ. ແລ້ວກໍມາເບິ່ງມາຊົມນຳກັນ ພີ່ນ້ອງເນາະ ວ່ານ້ອງໃໝ່ເພິ່ນເຮັດຫຍັງຢູ່ເນາະ. ມາຮອດເຮືອນເຖິງຊານແລ້ວ ພີ່ນ້ອງເອີຍເນາະ. ສາວນິດກໍຊິເວົ້າຊິໃກ້ໆແດ່ ພີ່ນ້ອງເນາະ ເພາະວ່າບໍ່ໄດ້ມີໄມເນາະ ເຮືອນທີ່ວ່າຂ້າງໆນະເພິ່ນເປີດຕູ້ ພີ່ນ້ອງເອີຍເນາະ. ໄປ ຍ່າງເຂົ້າໄປຫາທາງນ້ອງເພິ່ນເລີຍ ພີ່ນ້ອງເອີຍເນາະ. ແລ້ວກໍບ່າວເຈັບ ພີ່ນ້ອງເນາະ ທີ່ວ່າເພິ່ນອັນນີ້ກ່ອນເນາະ ໄປຊ່ອຍນ້ອງໃໝ່ນີ້ແຫຼະ ພີ່ນ້ອງເອີຍເນາະ. ເຊີເນາະ ນີ້ ນີ້ກໍແມ່ນໝ່ອງທີ່ວ່ານ້ອງໃໝ່ຕັກນ້ຳໃສ່ອີ່ສັງນີ້ແຫຼະ ພີ່ນ້ອງເນາະ ໃສ່ອາບໃສ່ຫຍັງ ເຊີ ພີ່ນ້ອງເອີຍເນາະ. ນີ້ນ້ຳເພິ່ນຢອດເອົາຈັ່ງຊີ້ແຫຼະ ພີ່ນ້ອງເອີຍເນາະ. ນ້ຳປະປາເພິ່ນວ່າເນາະ ເພິ່ນໃສ່ໃນຄອບຄົວເຮືອນຊານເພິ່ນ ພີ່ນ້ອງເນາະ. ໄປ ເຂົ້າໄປຫາທາງນ້ອງເພິ່ນເລີຍເນາະ ທາງນ້ອງໃໝ່ ແລ້ວກະນ້ອງ ແລ້ວກະບ່າວເຈັບ ພີ່ນ້ອງເອີຍເນາະ. ເຊີ ເດ້ ສະບາຍດີເດີນ້ອງໃໝ່. ໂດຍ ສະບາຍດີ. ເຮັດຫຍັງຢູ່ນີ້ລະ? ກຳລັງຫົດນ້ຳ. ວ່າຫົດນ້ຳ. ໂດຍ ຫົດນ້ຳຜັກບໍ່ລະບໍ່? ໂດຍ ພີ່ນ້ອງເອີຍເນາະ ເພິ່ນຫົດສວນຜັກ ຫຼືວ່າສວນຄົວ ພີ່ນ້ອງເອີຍເນາະ. ເຊີ ເດ້ ເພິ່ນວ່າ ພີ່ນ້ອງເນາະ ເດ້ ທາງບ່າວເຈັບເພິ່ນກໍຂ້າງໃນ ພີ່ນ້ອງເອີຍ. ສະບາຍດີເດີບ່າວເຈັບ. ໂດຍ ສະບາຍດີ. ໂດຍ ໂດຍ ສະບາຍດີເນາະ. ເຊີ ພີ່ນ້ອງເອີຍ ຂ້າງໆກໍເປີດຕູ້ດັງເລີຍຢູ່ເນາະ ບ່າວເຈັບ. ແມ່ນ ບໍ່ເປັນຫຍັງດອກ ມັນໄກ. ໂດຍ ເຊີ ໄປ ນ້ອງໃໝ່ເພິ່ນຫົດສວນຄົວ. ເມື່ອຍແລ້ວເພິ່ນວ່າ. ເດ້ ບ່າວເຈັບເພິ່ນກໍ ພີ່ນ້ອງເອີຍເນາະ ຫຼາຍເຕີບໄດ໋ ສວນຜັກສວນຄົວເພິ່ນນີ້ ພີ່ນ້ອງເນາະ. ໜຶ່ງ ສອງ ສາມ ສີ່ ຫ້ານານລະ ພີ່ນ້ອງເນາະ. ເຊີ ຫ້າ ແຕ່ວ່າ ສອງ ສີ່ ຫ້າ ເພິ່ນເຮັດໃໝ່ ເພິ່ນກຳລັງຈູດເດ້ ບ່າວເຈັບ. ໂດຍ ພຸ້ນນີ້ ໂອ້ ຫົກນານອີກ ພີ່ນ້ອງ ເພິ່ນບໍ່ທັນໄດ້ຈູດທາງນີ້ເນາະ. ສວນຜັກນ້ອງໃໝ່ ພີ່ນ້ອງເອີຍ. ເຊີ ນ້ອງເພິ່ນກໍຫົດຢູ່ທາງນັ້ນ ພີ່ນ້ອງເນາະ. ຫຼາຍຢ່າງໄດ໋ ຜັກເພິ່ນກໍ ພີ່ນ້ອງເອີຍເນາະ. ເດ້ ຜັກຝຣັ່ງເນາະ ແລ້ວກໍສະຫຼັດ. ປາເທີ ກິນພັນເນາະ ບ່າວເຈັບ ສະຫຼັດເພິ່ນນີ້. ພີ່ນ້ອງເອີຍ ງາມເດ້ຜັກ. ໂດຍ ເບິດເລີຍຄວາມງາມ. ໂດຍ ຢູ່ນີ້ແຫຼະນ້ອງໃໝ່ເຮັດ. ເຮັດເງິນ ເຮັດເງິນ. ໂດຍ ໂດຍ ເດ້ ພີ່ນ້ອງເອີຍເນາະ ຫາກໍຂຸດຟາກນີ້ເນາະ ບ່າວເຈັບ. ຂຸດ ນີ້ກໍຊິຂຸດນີ້. ໂດຍ ຄຸມຫຍັງອັນນະ ຄຸມຊິປູກໝາກແຕງ ແຕ່ວ່າໝາກແຕງບໍ່ ຫຼືໝາກຖົ່ວ? ປູກໝາກຖົ່ວເນາະ. ໝາກຖົ່ວ ໝາກແຕງ. ໝາກຖົ່ວ ໝາກແຕງນີ້ແຫຼະເນາະ. ພີ່ນ້ອງເອີຍ ໝາກແຕງ. ໂດຍ ແຕງ ແຕງ ໝາກແຕງ ບັກເຂືອ. ຄົບເບິດ. ອັນນີ້ ໂດຍ ຫຍັງນີ້ເອື້ອຍ? ໃສ່ ຜັກຫົມເຂົາເອີ້ນ ແຕ່ວ່າປະເທດໄທເຂົາຊິເອີ້ນຜັກຫຍັງວະ ກໍບໍ່ຮູ້. ແມ່ນ ກັບຕົວນີ້ເດ້ ຄືກັນ. ແມ່ນ ຜັກຫົມຄືກັນ ພີ່ນ້ອງເອີຍເນາະ. ຫົວໄຂ່ເພິ່ນ ພີ່ນ້ອງເອີຍເນາະ. ນີ້ ຫົດເລີຍພີ່ນ້ອງເນາະ. ໄວ້ແນວບໍ່ຫັ້ນນ້ອງໄມ້? ເດ້ ທາງບ່າວເຈັບເພິ່ນກໍເບິ່ງນຳພີ່ນ້ອງເອີຍ. ໂດຍ ໂດຍ ເຈີພີ່ນ້ອງນະ ງາມດີເດ້ ສະຫຼັດເພິ່ນນີ້ພີ່ນ້ອງ ສະຫຼັດກອບໆ ພີ່ນ້ອງເອີຍນະ ກິນພັນກິນຫຍັງກໍແຊບເນາະ ບ່າວເຈັບ. ເພິ່ນປູກຄັກເດ້ພີ່ນ້ອງເອີຍ. ອັນນີ້ໃບນາງເລີດ ບ່າວເຈັບນີ້ ຜັກນາງເລີດ ແຕ່ວ່າໄທເຂົາເອີ້ນຜັກຫຍັງວະ? ເວົ້າສຸພາບນະ ປົກກະຕິນີ້ຜັກອີເລີດ ຜັກອີເລີດບໍ່? ແຕ່ວ່ານາງແບບວ່າ ຜັກນາງເລີດ ໂດຍ ບໍ່ຢາກເວົ້າອີ ແມ່ນ ຜັກນາງເລີດເພິ່ນວ່າພີ່ນ້ອງເນາະ. ອັນນີ້ກິນໄດ້ຢູ່ ໂດຍ ແຕ່ວ່າມີຜັກທີ່ກິນບໍ່ໄດ້ ນີ້ຜັກອັນໜຶ່ງ ບໍ່ຮູ້ວ່າຜັກອີຫຍັງ ເດ້ ໃນນີ້ນີ້ນະ. ນ້ອງເພິ່ນຫົດກະອັນນີ້ດີໄດ໋ພີ່ນ້ອງນະ ນ້ອງໄມ້ພີ່ນ້ອງເອີຍ ຫົດສວນຄົວຍາມແລງພີ່ນ້ອງນະ. ພີ່ນ້ອງເອີຍ ເອີຍ ແລ້ວລະບໍ່? ໂອ້ ແລ້ວ ແລ້ວ ໄປ ຄັນແລ້ວແລ້ວກໍໄດ້. ທາງບ່າວເຈັບແລ້ວກະເນາະ ຊິອັນນີ້ ໃຫ້ນ້ອງເພິ່ນນີ້ແຫຼະ ໃຫ້ນ້ອງໄມ້ເພິ່ນ ພີ່ນ້ອງເອີຍເນາະ. ຫົດແລ້ວລຽບຮ້ອຍເພິ່ນວ່າ. ໂອເຄ ພີ່ນ້ອງເອີຍເນາະ ມາທາງກັບບ່າວເຈັບນີ້ແຫຼະເນາະ ມາມອບເຄື່ອງຂອງໃຫ້ທາງນ້ອງໄມ້ເນາະ ຄອບຄົວເພິ່ນນີ້ແຫຼະເນາະ ບ່າວເຈັບເນາະ. ໂດຍ ສະບາຍດີເດີບ່າວເຈັບ ສະບາຍດີອີກຄັ້ງພີ່ນ້ອງ ສະບາຍດີເດີນ້ອງໄມ້ ນ້ອງນ້ອຍ. ໂດຍ ມາຈັບກ້ອງໃຫ້ແດ່ ໂດຍ ສະບາຍດີພີ່ນ້ອງເອີຍເນາະ. ໂດຍ ໂອເຄພີ່ນ້ອງນະ ໃຫ້ບ່າວເຈັບເພິ່ນມອບໃຫ້ທາງນ້ອງໄມ້ເນາະ. ນີ້ເດ້ ວັດ ອ້າວ ຕົງນີ້ກວດລຽບຮ້ອຍ ນີ້ອີກບາດນີ້ ຄົບ ປັດໂທ້ ບາງຢ່າງນີ້ລືມຊື້. ໂດຍ ແຕ່ວ່າໄປຊື້ຮອບສອງອີກ ແຕ່ວ່າ ໂດຍ ບໍ່ມີບິນ ແຕ່ຮູ້ວ່າລາຄາເທົ່າໃດ. ໂດຍ ນີ້ ສອງໜ່ວຍເນາະ ຄັກເລີຍ ພີນບໍ່ນີ້ ຢາກແຕກເລີຍ ນີ້ ເອີ້ນວ່າຫຍັງນ້ອງໄມ້? ພາສາບ້ານພໍ່ ພາສາພໍ່ ຄົກຄືກັນນີ້ແຫຼະ ທາງແມ່ຕິ ທາງແມ່. ໂດຍ ປາລັອກ ຫຶ? ປາລັອກ ປາລັອກ ໂດຍ ທາງເຮົານີ້ເຂົາເອີ້ນວ່າອາປັນ. ອາປັນ ໂດຍ ມາ ໄອ້ນິດ ເດີ ຕິບເຂົ້າ ຕິບເຂົ້າພີ່ນ້ອງ ຍ່າງອີກເດ້ທາງນັ້ນ ຍ່າງມາ ໂດຍ ບໍ່ເຫັນ ຢູ່ໃນວະ? ໂອເຄ ເອົາຂຶ້ນໄປເລີຍ ສາມໜ່ວຍພີ່ນ້ອງເນາະ ເບິ່ງຢູ່ໃນກະເປົານີ້ອີກພີ່ນ້ອງ ໃນກະເຂງເນາະ ໜຶ່ງໜ່ວຍແຫຼະ ນີ້ກໍໄດ້ ໃສ່ອີກເນາະບາດນີ້ ສີ່ໜ່ວຍ ສີ່ໜ່ວຍ ແຕ່ວ່າບ່າວເຈັບ ອ່ະ ຂອບໃຈ ໂດຍ ໂອເຄ ສີ່ໜ່ວຍ ອາຕຽກ ອາຕຽກ ພໍຢູ່ບໍ່ສ່ຳນີ້? ພໍບໍ່? ພໍບໍ່? ເນາະ ມາອີກ ມີຫຍັງ? ໂອ້ໂຫ ໂອ້ ໜັກເລີຍ ໝໍ້ ທັງໝໍ້ ແລ້ວກະ ໂດຍ ໝໍ້ເລັກ ໝໍ້ໃຫຍ່ ທັງເລັກທັງໃຫຍ່ບໍ່? ພໍບໍ່? ທັງເລັກທັງໃຫຍ່ ຫຼືວ່າຕ້ອງການຫຍັງ? ປາດໂທ້ ຖ້ວຍ ໂລໜຶ່ງ ພາສາແມ່ ປາງານ ປາງານ ພາສາເຮົາ ປີງານ ໂອ້ ນີ້ ອັນນີ້ຈານ ຈານຄືກັນ ຈານຄືກັນ ຄືກັນນະ ນີ້ ໝໍ້ໃຫຍ່ ໝໍ້ໃຫຍ່ໆ ໝໍ້ມີສາມເດ້ ໂດຍ ຕັ້ງໄວ້ແບບນີ້ ມາ ອັນນີ້ເດ້ ອັນນີ້ ສາກ ພະທາດ ບາດນີ້ ເອົາ ພະທາດ ພະທາດຫຼວງມີກັນ. ພະທາດ ອັນນີ້ ນີ້ ຈອກໜອກໄມ້ເພິ່ນວ່າ ຄືກັນ. ເຕັມເຮືອນນະບໍ່ຈັກ. ເອົາເທື່ອລະໜ້ອຍເນາະ ບ່າວເຈັບ. ໄດ້ເຮືອນດ້ວຍ ໄດ້ເຮືອນດ້ວຍ. ມີຫຍັງເດ້ບາດ ກັບບ່ວງເລີຍເດີທາງໃນຮະ. ນີ້ ມີບ່ວງນຳຢູ່ໃນຮະ. ໂດຍ ນີ້ ເຕັມເລີຍພີ່ນ້ອງເອີຍ ໄປ. ອາຮອກ ພາສາລູກອາຮອກ. ເບິດແລ້ວບໍ່? ຍັງ. ມາ ລົບກວນເອື້ອຍເດີ. ບໍ່ເປັນຫຍັງ ຊ່ອຍກັນ. ນີ້ ພາໝໍ ເຕັບເດ້ ກະຕັບ ນີ້ ຍໍເປັນກະທົງໃຫ້ແລ້ວເດີບັດນີ້. ນີ້ ເອົາ ພໍຖາມວ່າບໍ່ມີແນວອັດ ຈັດໄປ. ອາໄສທາງນີ້ເດ້. ນີ້ ສີບົວແລ້ວເນາະ. ໃຜເລືອກຫະ? ເອີ້ນວ່າຫຍັງ? ໂອ້ ປານົກ ປານົກປົກດາດ. ໃຜເລືອກຫັ້ນ ບ່າວເຈັບ ສີບົວຫັ້ນ ໃຜເລືອກ ຖາມເບິ່ງຫະ. ເລືອກເອງ. ເລືອກເອງຫວາ? ນີ້ ຊາມສອງໜ່ວຍ ພີ່ນ້ອງເອີຍນະ. ຫຼາຍເດ້ນະ. ໂດຍ ເຕັມເບິດ. ມີບົວ ມີຊາມ ຕິບເຂົ້າ ໂອ້ ນີ້ ໂຕມື້ນັ້ນ ຂົ້ວໄຂ່ໃຫ້ບ່າວເຈັບກິນ. ໂຕນີ້ນີ້ ເອື້ອຍນິດເລືອກ. ໂດຍ ນີ້ ໝໍ້ກະທະເດ້. ຕົກໃສ່ໜ້າມັນນອນເລີຍ. ຕົວຢ່າງວ່າເຮົາຢາກໂຊໃຫ້ບ່າວເຈັບເດ້ ທອດໄຂ່ ທອດໄຂ່ ຍໍ ເຮັດອັນນີ້ກໍວ່າບໍ່ເປັນບັດນີ້ ປຸບ ມັນຮ້ອນເດ້. ໂດຍ ຮ້ອນເດ້ ໄປໂຮງໝໍບໍ່ທັນເດ້ນ້ອງເອີຍ. ໃຈເຢັນ ມີຫຍັງເດ້. ນີ້ເດີ ນີ້ພິເສດເດີ ພິເສດ. ນີ້ ມື້ນັ້ນນີ້ເອົາຫຍັງເຮັດ? ບ່ວງ ມື້ນັ້ນ ບ່ວງ. ສຳບາຍ ທອດໄຂ່ ເຮັດຄົວ ເຮັດຫຍັງກໍສຳບາຍບັດນີ້. ນີ້ ແມ່ນ ຕ້ອງໃສ່ອັນນີ້ນີ້ໂລດ. ຊອຍໆ ນີ້ ຊອຍກັນ. ໂດຍ ເລືອກໃຫ້ໄດ້ຫັ້ນເນາະ ບ່າວເຈັບ ເອົາແບບທີ່ອະນາໄມສະບາຍໂລດ. ຕົວນີ້ ຕັກແກງ ຕັກຕົ້ມ ເວລາເຮັດ ເວລານ້ອງເຮັດກິນເຮັດຢາກໍເດ້ ຕັກຂຶ້ນສະບາຍນະ ນ້ອງເອີຍເນາະ. ພໍບໍ່ສ່ຳນີ້? ພໍບໍ່? ຮະ ໂທລະສັບເນາະ. ດີໃຈບໍ່? ດີໃຈ. ຄອບຄົວເພິ່ນ. ໂອເຄ ພີ່ນ້ອງ ຖືວ່າສຳເລັດຮຽບຮ້ອຍ ເຮົາຊື້ເນາະ. ໂດຍ ໄປນຳກັນກັບເອື້ອຍນິດ. ໂດຍ ແຕ່ວ່າບໍ່ແມ່ນຂອງເຮົາ ເປັນຂອງຜູ້ໃຫຍ່ໃຈບຸນຫັ້ນນະ. ໂດຍ ເຄສນີ້ລາວຝາກເງິນມາໃຫ້ ມາໃຫ້ບ່າວເຈັບກັບເອື້ອຍນິດໄປຊື້. ເຮົາກໍຊື້ຕາມທີ່ອ້າຍລາວບອກ ຊື້ສຳເລັດຮຽບຮ້ອຍ. ໂດຍ ຈຳນວນເງິນເທົ່າໃດກໍ 1 ລ້ານ ກວ່າ ກວ່າ ເກີນນັ້ນ. ໂດຍ ເພາະວ່າເຮົາໄປຊື້ສອງເທື່ອເດ້. ໂອ້ ໂດຍ ໂດຍ ແຕ່ວ່າເທື່ອທຳອິດນີ້ມີບິນ ເທື່ອທີສອງຫັ້ນບໍ່ມີບິນ. ໂດຍ ເທື່ອທຳອິດ 1,236,000 ແຕ່ວ່າເອື້ອຍເພິ່ນຫຼຸດ. ໂດຍ ຍັງເຫຼືອ 1,230,000. ໂດຍ ແຕ່ວ່າເຮົາລືມໄປຢ່າງນີ້ ເຮົາກໍເລີຍໄປຊື້ເພີ່ມ. ໂດຍ ຄົກສາກ ສອງ ປະມານນີ້ 285,000 ນີ້ ພໍດີລວມທັງໝົດ ໃຊ້ຈ່າຍມື້ນີ້ເດີ 1,515,000 ກີບ. ໂດຍ 1 ລ້ານ 5 ແສນ. ໂດຍ ໂດຍ ໂອເຄ ມີແຕ່ວ່າພໍ່ກໍບໍ່ ປັນຫຼືບໍ່ ມີແຕ່ວ່າພະນົມມື ແລ້ວກະຂອບອົກຂອບໃຈ ບີບ ບີບ ຢູ່ຫັ້ນກໍໄດ້ ໂດຍ ບີບ ບີບກ່ອນ ບໍ່ ທາງນີ້ ທາງນີ້ ເບື້ອງຂ້າງນັ້ນເດ້ ໂດຍ ໂດຍ ກໍກົດດັນແຮງນະ ແບບນີ້ ແບບນີ້ ພໍ ແບບນີ້ ແບບນີ້ ນີ້ ນີ້ ບີບນີ້ ບີບນີ້ ອາລົມດີພໍ ຍິ້ມເລີຍເດ້ ດີໃຈເດ້ ຍິ້ມດີໃຈ ດີໃຈບໍ່? ດີໃຈ ໂອເຄ ມີແຕ່ໃຫ້ພໍ່ຂອບອົກຂອບໃຈ ຂອບບຸນຂອບຄຸນອ້າຍເຄນນີເດີ ຂອບອົກຂອບໃຈຫຼາຍເດີ ພໍ່ເຄນນີເນາະ ໂດຍ ຊ່ວຍຄອບຄົວຂອງຂ້າພະເຈົ້າ ໂດຍ ຂໍອວຍພອນ ມີສຸຂະພາບເຂັ້ມແຂງ ໂດຍ ຂໍບຸນ ຂໍຂອບຜູ້ໃຫຍ່ໃຈບຸນ ໂດຍ ໂດຍ ໃຫ້ມາເທົ່າໃດ ຂໍໃຫ້ກັບຄືນນີ້ເທົ່າຮ້ອຍເທົ່າພັນ ໂດຍ ສາທຸ ກົດດັນເນາະ ໂດຍ ບໍ່ເປັນຫຍັງ ເພິ່ນຕື່ນເຕັ້ນເດ້ ດີໃຈ ໂດຍ ດີໃຈແບບເພິ່ນໄດ້ແບບນີ້ ບໍ່ເຄີຍໄດ້ເນາະ ເຄີຍໄດ້ຢູ່ບໍ່ແບບນີ້? ບໍ່ ບໍ່ ດີໃຈບໍ່? ດີໃຈ ດີໃຈນຳຜູ້ໃຫຍ່ໃຈບຸນ ນ້ອງໃໝ່ ໂດຍ ດີໃຈບໍ່? ໂດຍ ດີໃຈ ຂຽນອວຍພອນເດີ ໂດຍ ມື້ໜ້າຕ້ອງເປັນເດ້ ເດີ ພໍເດີ ແຕ່ກໍໄດ້ແລ້ວ ສ່ຳນັ້ນກໍໄດ້ແລ້ວ ຫຼາຍເລີຍ ເຕັມ ຖ້ວຍບ່ວງຊອງຊ້າງ ກຶກເນາະ ໂດຍ ໄປ ມີແຕ່ວ່າມັດມ້ຽນຕົວນີ້ ແລ້ວກະໃຫ້ນ້ອງໃໝ່ລົງລູກ ໄປລົງເຮົາ ໂອເຄ ເບິດວຽກແລ້ວເຮົານີ້ ປ້າ ພີ່ນ້ອງເອີຍເນາະ ດີເລີຍ ມ້ຽນໄວ້ເລີຍທາງນັ້ນ ນ້ອງໃໝ່ ລຽບຮ້ອຍ ກັບນ້ອງນີ້ເຂົ້າໄປນອນ ບໍ່ຕ້ອງຂຶ້ນເທິງ ມັນບຽດຢູ່ເທິງ ໂດຍ ຕື່ນຂຶ້ນມາຕອນເຊົ້າລົງບັດນີ້ ຕື່ນແລ້ວລຸກເລີຍ ເຈັບ ຫົວຟາດເຫັນບໍ່? ຫົວແຕກ ເດ້ ແນວໃດ ເຂົາດາວໄປຫຼິ້ນໃສ? ໄປຫຼິ້ນໃສ? ຢູ່ເຮືອນເລີຍ ສະອາດດີເນາະ ບໍ່ເຈັບ ຂ້າງລ່າງເພິ່ນຫັ້ນນະ ສະອາດ ສະອາດ ຮູບກ່ອນ ເອົາ ແຕ່ໃຫ້ນົບມືນະເບິດທຸກຄົນ ນົບມືຊິຖ່າຍຮູບເດີ ເດີ ໜຶ່ງ ສອງ ໜຶ່ງ ສອງ ໂອເຄ ໄດ້ແລ້ວບາດນີ້ ໄປ ອາມຽນ ຈັກໜ້ອຍນ້ອງໃໝ່ລົງໄປຫາເດີ ດີໃຈບໍ່? ດີໃຈແຮງແລ້ວເນາະ ເຄີຍໄດ້ບໍ່ແບບນີ້? ບໍ່ເຄີຍຈັກ ບໍ່ເຄີຍບໍ່? ໂດຍ ເພິ່ນກໍບໍ່ເຄີຍຈັກເທື່ອພີ່ນ້ອງ ບໍ່ຫຼັງເຫັນເທື່ອດຽວ ໂດຍ ໂດຍ ເກີດມາ ໂດຍ ພໍແບບນີ້ ໂດຍ ແລ້ວກໍດີໃຈທັງໝົດຄອບຄົວ ດີໃຈທັງ FC ດີໃຈທັງຜູ້ໃຫຍ່ໃຈບຸນ ໂດຍ ທີ່ຊ່ວຍເຫຼືອ ໂດຍ ຂອງລູກຄ້າ ໂດຍ ອັນນີ້ກໍສິ່ງຈຳເປັນເນາະ ພີ່ນ້ອງ ໃນຄອບຄົວເຮືອນຊານເພິ່ນເນາະ ທາງພໍ່ໃຫຍ່ໃຈດີ ທາງບ່າວເຈັບ ແລ້ວກະສາວນິດ ແລ້ວກະບ່າວເຈັບ ຊ່ອຍກັນພີ່ນ້ອງເນາະ ໄປຊື້ມາໃຫ້ທາງນ້ອງເພິ່ນ ທາງນ້ອງໃໝ່ເພິ່ນ ພີ່ນ້ອງເອີຍເນາະ ເຈົ້າ ຄົບແລ້ວພີ່ນ້ອງເອີຍເນາະ ໝໍ້ອີ່ຫຍັງກະມີເບິດເນາະ ໝໍ້ໜຶ່ງກະສອງໜ່ວຍເນາະ ແລ້ວກະຖ້ວຍ ຫວດເນາະ ແລ້ວກະ ໂອ້ ເຄື່ອງໃຊ້ຂອງສອຍໃນຄອບຄົວເຮືອນຊານເພິ່ນນີ້ແຫຼະເນາະ ແລ້ວກະມີບ່ວງນຳພີ່ນ້ອງເອີຍເນາະ ແລ້ວກະຈອກ ໂອເຄເນາະ ເພິ່ນກະຊິໄດ້ແຕ່ງຢູ່ຄົວກິນແຫຼະບັດນີ້ເນາະ ໃນເຮືອນຄົວເຮືອນຊານເພິ່ນນີ້ແຫຼະພີ່ນ້ອງເນາະ ນີ້ເພິ່ນກະອະນາໄມລຽບຮ້ອຍເນາະ ນ້ອງໃໝ່ເນາະ ໂດຍ ເຈົ້າ ເພິ່ນກະຮູ້ສຶກດີໃຈພີ່ນ້ອງເອີຍເນາະ ໂອ້ ດີໃຈ ໂດຍ ມີແຕ່ວ່າໃຫ້ທາງນ້ອງໃໝ່ຫັ້ນມ້ຽນໄວ້ເດີຫຼ້າເດີ ຕິບເຂົ້າຕິບນ້ຳ ແລ້ວກະໝໍ້ອີ່ຫຍັງນີ້ແຫຼະ ອະນາໄມ ເວລາແຕ່ງຢູ່ຄົວກິນກະເອົາມານຳໃຊ້ໄດ້ບັດນີ້ເດີ ໂດຍ ທາງບ່າວເຈັບເພິ່ນໄດ້ມອບໃຫ້ລຽບຮ້ອຍ ແລ້ວກະໃຫ້ນ້ອງມານຳໃຊ້ ອະນາໄມນີ້ແຫຼະ ມ້ຽນມັດໄວ້ດີໆເນາະ ໂດຍ ເພາະວ່າເພິ່ນກະຕ້ອງໄດ້ເຮັດແຕ່ງກິນແຕ່ງຢາກນີ້ແຫຼະພີ່ນ້ອງເອີຍເນາະ. ໝໍຄາງເນາະ ໄປນຳກັນນີ້ແຫຼະເນາະ ຊ່ອຍເຫຼືອເພິ່ນ ທາງນ້ອງເພິ່ນ. ໂອເຄເນາະ ສາວນິດກະຊິໄດ້ກັບກ່ອນເດີ. ໂດຍ ແລ້ວກໍໃຫ້ທາງນ້ອງເພິ່ນໄດ້ມ້ຽນມັດໄວ້ດີເນາະ ພໍໄດ້ໃຊ້ໄດ້ສອຍເດີນ້ອງນ້ອຍເດີ. ໂດຍ ແລ້ວກໍນ້ອງໄມ້ເນາະ ໃຫ້ຕັ້ງມົກຕັ້ງໃຈເດີຫຼ້າເດີ. ໂດຍ ຊ່ອຍພໍ່ຊ່ອຍແມ່ນີ້ແຫຼະ ຫາເງິນຫາຄຳສູ້ຊົນນີ້ແຫຼະເນາະ. ແນວເຮົາກໍບໍ່ມີຫັ້ນນະ. ໂດຍ ສູ້ຊົນຊ່ອຍກັນ ທັງນ້ອງທັງນຸ່ງເພິ່ນ ພີ່ນ້ອງເອີຍເນາະ. ໄປ ໂອເຄ ສາວນິດກໍຊິໄດ້ອອກກັບກ່ອນເດີ. ໂດຍ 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 ໂອເຄ ພີ່ນ້ອງເອີຍເນາະ ມອບໃຫ້ເພິ່ນທາງຮຽບຮ້ອຍເນາະ. ເຊີ ພີ່ນ້ອງ ຕອນນີ້ກະ ຫ້ວຍ ເພິ່ນເຮັດຫຍັງແບດ ບ່າວເຈັບ ເພິ່ນເຮັດຫຍັງນີ້? ຈັ່ງວ່າເນາະ ຕ້ອນຮັບບ່າວເຈັບບໍ່? ໂດຍ ໂດຍ ກະນຳກັນພີ່ນ້ອງເອີຍເນາະ ກັບບ່າວເຈັບແຫຼະ ຊ່ອຍເຫຼືອກັນເນາະ ທີ່ວ່າສິ່ງໃດທີ່ວ່າສາວນິດຊ່ອຍເຫຼືອນຳເພິ່ນໄດ້ພີ່ນ້ອງເອີຍເນາະ ສາວນິດກໍຊິຊ່ອຍເນາະ ເທົ່າທີ່ວ່າສາວນິດເຮັດໄດ້ນີ້ແຫຼະພີ່ນ້ອງເອີຍເນາະ. ໂດຍ ໂອເຄພີ່ນ້ອງເອີຍເນາະ ຕອນນີ້ກໍທາງບ່າວເຈັບ ແລ້ວກໍສາວນິດພີ່ນ້ອງເນາະ ໄດ້ພາກັນມອບເຄື່ອງເນາະ ທີ່ວ່າພໍ່ໃຫຍ່ໃຈບຸນເນາະ ທາງຝ່າຍບ່າວເຈັບເພິ່ນພີ່ນ້ອງເອີຍເນາະ. ສາວນິດກໍຊ່ອຍເພິ່ນນີ້ແຫຼະເນາະ ກໍບໍ່ໄດ້ມີຫຍັງພີ່ນ້ອງເອີຍເນາະ ນ້ຳຈິດນ້ຳໃຈ ຫຼືວ່າຊ່ອຍທາງນ້ອງໄມ້ເພິ່ນນີ້ແຫຼະພີ່ນ້ອງເນາະ. ກ່ອນອື່ນກະຂອບມົກຂອບໃຈເດີ ພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດພີ່ນ້ອງ ທີ່ເປັນກຳລັງແຮງໃຈໃຫ້ສາວນິດຕະຫຼອດມາເນາະ. ສຳລັບຄລິບນີ້ພີ່ນ້ອງເອີຍເນາະ ສາວນິດກະຊິໄດ້ຈົບຄລິບໄປພຽງເທົ່ານີ້ພີ່ນ້ອງເນາະ. ພົບພໍ້ກັນໃໝ່ໃນຄລິບຕໍ່ໄປພີ່ນ້ອງເນາະ ເພາະວ່າຂ້າງນັ້ນເພິ່ນກໍເປີດສຽງຕູ້ດັງແຮງພີ່ນ້ອງເອີຍ ບໍ່ຮູ້ວ່າຊິເຂົ້າໃນສຽງສາວນິດໃນໂທລະສັບສາວນິດແຮງບໍ່ ສາວນິດກໍບໍ່ຮູ້ພີ່ນ້ອງເນາະ. ໂອເຄ ພົບພໍ້ກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ພີ່ນ້ອງ ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ ບາຍບາຍພີ່ນ້ອງ. ນີ້ທີມງານ ໂດຍ ໂດຍ ໂອເຄພີ່ນ້ອງເອີຍເນາະ.